ເຄີຍຖາມຕົວເອງບໍ່ວ່າ ເປັນຫຍັງເຮົາຈຶ່ງຕ້ອງຕື່ນແຕ່ເຊົ້າ, ຮີບຮ້ອນໄປເຮັດວຽກເມື່ອຍໆ, ກັບມາແລ້ວກໍນອນ, ແຕ່ຊີວິດຄືບໍ່ໄປຮອດໃສຈັກເທື່ອ? ເຮົາກຳລັງແລ່ນຢູ່ໃນວົງຈອນທີ່ບໍ່ມີວັນສິ້ນສຸດ ຫຼື ເອີ້ນວ່າ Rat Race ຢູ່ຫຼືບໍ່? ມື້ນີ້ຂ້ອຍຈະບໍ່ພຽງແຕ່ມາເວົ້າເລື່ອງແຮງບັນດານໃຈທີ່ຟັງແລ້ວມ່ວນຫູ, ແຕ່ຂ້ອຍຈະພາທຸກຄົນມາຖອດລະຫັດສົມຜົນແຫ່ງຄວາມສຳເລັດ ທີ່ປະສົມປະສານລະຫວ່າງວິທີຄິດ, ການບໍລິຫານເງິນ ແລະ ການລົງມືເຮັດ ເພື່ອປ່ຽນປີນີ້ໃຫ້ເປັນປີທີ່ດີທີ່ສຸດຂອງທ່ານ. ທຸກຢ່າງເລີ່ມຕົ້ນທີ່ນີ້, ຊີ້ໃສ່ຫົວ. ກ່ອນທີ່ເງິນໃນຖົງຈະເພີ່ມຂຶ້ນ, ຄວາມຄິດໃນຫົວຕ້ອງປ່ຽນກ່ອນ. ຄົນສຳເລັດບໍ່ໄດ້ເກັ່ງກວ່າເຮົາສະເໝີໄປ, ແຕ່ພວກເຂົາກ້າທີ່ຈະຝັນ ແລະ ກ້າທີ່ຈະເຮັດໃນເວລາທີ່ລົ້ມ. ຈິນຕະນາການເບິ່ງວ່າ ຖ້າທ່ານບໍ່ຢ້ານຄວາມລົ້ມເຫຼວເລີຍ, ທ່ານຈະເຮັດຫຍັງໃນມື້ນີ້? ຄວາມຢ້ານຄືກຳແພງທີ່ສູງທີ່ສຸດທີ່ກັ້ນເຮົາໄວ້ຈາກຄວາມສຳເລັດ. ຈົ່ງຈື່ໄວ້ວ່າ ເຮືອທີ່ຈອດຢູ່ທ່າອາດຈະປອດໄພທີ່ສຸດ, ແຕ່ເຮືອບໍ່ໄດ້ຖືກສ້າງມາເພື່ອຈອດລ້າໆ. ທ່ານຖືກສ້າງມາເພື່ອອອກໄປຜະຈົນໄພ ແລະ ສ້າງຕຳນານຂອງໂຕເອງ. ເມື່ອໃຈພ້ອມແລ້ວ, ມາເວົ້າເລື່ອງຄວາມເປັນຈິງ. ເງິນບໍ່ແມ່ນທຸກຢ່າງ, ແຕ່ເງິນຄືເຄື່ອງມືທີ່ໃຫ້ທາງເລືອກແກ່ເຮົາ. ຄົນສ່ວນໃຫຍ່ຫາເງິນມາເພື່ອຊື້ໜີ້ສິນທີ່ເຂົ້າໃຈຜິດວ່າເປັນຊັບສິນ, ເຊັ່ນ ລົດຫຼູ, ໂທລະສັບລຸ້ນໃໝ່ຕະຫຼອດ, ແຕ່ຄົນລວຍສະສົມຊັບສິນທີ່ສ້າງເງິນຄືນມາໃຫ້ເຂົາ. ຄວນແບ່ງສັດສ່ວນຈາກລາຍຮັບຄື 50 30 20 ຄືຈຸດເລີ່ມຕົ້ນ, 50% ສຳລັບຄ່າໃຊ້ຈ່າຍໃນຍາມຈຳເປັນ, 30% ສຳລັບຄວາມສຸກສ່ວນຕົວ ແລະ 20% ຄືເງິນເກັບຂອງທ່ານ ທີ່ຈະນຳໄປລົງທຶນ. ຢ່າຖ້າໃຫ້ລວຍແລ້ວຈຶ່ງລົງທຶນ, ແຕ່ຈົ່ງລົງທຶນເພື່ອທີ່ຈະລວຍ. ພະລັງຂອງດອກເບ້ຍທົບຕົ້ນ ຄືສິ່ງມະຫັດສະຈັນອັນດັບແປດຂອງໂລກ. ເລີ່ມມື້ນີ້, ແມ້ແຕ່ເງິນກີບດຽວກໍມີຄວາມໝາຍ. ຮູ້ວິທີຄິດ, ຮູ້ເລື່ອງເງິນ, ແຕ່ເປັນຫຍັງຫຼາຍຄົນຍັງບໍ່ສຳເລັດ? ຄຳຕອບຄື ຄວາມຕໍ່ເນື່ອງ. ຄວາມກ້າວໜ້າບໍ່ແມ່ນການແລ່ນ 100 ແມັດ, ແຕ່ມັນຄືການແລ່ນມາລາທອນ. ທ່ານບໍ່ຈຳເປັນຕ້ອງເກັ່ງຂຶ້ນ 100% ໃນມື້ດຽວ. ຂໍພຽງແຕ່ເກັ່ງຂຶ້ນ 1% ໃນທຸກໆມື້. 1% ທີ່ເບິ່ງຄືໜ້ອຍເມື່ອຜ່ານໄປ 1 ປີ, ທ່ານຈະເປັນຄົນໃໝ່ທີ່ເກັ່ງກວ່າເກົ່າ 37 ເທົ່າ. ຢ່າເບິ່ງຂ້າມໄຊຊະນະນ້ອຍໆ. ອ່ານໜັງສືຫ້າໜ້າ, ອອກກຳລັງກາຍ 10 ນາທີ, ເກັບເງິນມື້ລະເລັກລະໜ້ອຍ. ສິ່ງເຫຼົ່ານີ້ຄືກ້ອນດິນຈີ່ທີ່ຈະກໍ່ຮ່າງສ້າງໂຕເປັນມະຫາສານແຫ່ງຄວາມສຳເລັດຂອງທ່ານ. ຊີວິດຄືການເດີນທາງທີ່ສວຍງາມ, ບໍ່ວ່າຕອນນີ້ທ່ານຈະຢູ່ຈຸດໃດ, ຕິດໜີ້, ຕົກວຽກ ຫຼື ກຳລັງສັບສົນ, ຂໍໃຫ້ຮູ້ວ່ານັ້ນຄືບົດທົດສອບຂອງພະເອກໃນໜັງກ່ອນຈະປະສົບຄວາມສຳເລັດ. ຕັ້ງເປົ້າໝາຍໃຫ້ຊັດເຈນ, ວາງແຜນການເງິນໃຫ້ຮັດກຸມ ແລະ ລົງມືເຮັດຢ່າງບໍ່ຢຸດຢັ້ງ. ອະນາຄົດຂອງທ່ານຢູ່ໃນມືຂອງທ່ານແລ້ວ, ຢ່າລໍຖ້າໂອກາດ, ແຕ່ຈົ່ງສ້າງມັນຂຶ້ນມາ. ມີຄຳຖາມໜຶ່ງທີ່ໜ້າຄິດ, ຖ້າມື້ອື່ນທ່ານບໍ່ສາມາດເຮັດວຽກໄດ້, ທ່ານຈະມີເງິນລ້ຽງຊີວິດໄປອີກດົນປານໃດ? ຄວາມສ່ຽງທີ່ໃຫຍ່ທີ່ສຸດຂອງຄົນຍຸກນີ້ ຄືການມີລາຍໄດ້ພຽງທາງດຽວ, ປຽບເໝືອນໂຕະທີ່ມີຂາດຽວ, ຖ້າຂານັ້ນຫັກ, ທຸກຢ່າງກໍພັງລົງ. ເສດຖີບໍ່ໄດ້ເຮັດວຽກໜັກເພື່ອຫາ ພະລັງຂອງສະພາບແວດລ້ອມ. ທ່ານເຄີຍໄດ້ຍິນປະໂຫຍກນີ້ບໍ່? ທ່ານຄືຄ່າສະເລ່ຍຂອງຄົນຫ້າຄົນທີ່ທ່ານໃຊ້ເວລາຢູ່ນຳຫຼາຍທີ່ສຸດ. ຖ້າທ່ານຢູ່ນຳຄົນຂີ້ຄ້ານຫ້າຄົນ, ທ່ານຈະເປັນຄົນຂີ້ຄ້ານຄົນທີຫົກ. ແຕ່ຖ້າທ່ານຢູ່ນຳຄົນທີ່ມີໄຟ, ມີຄວາມຝັນ ແລະ ມັກພັດທະນາຕົວເອງຫ້າຄົນ, ທ່ານກໍຈະກາຍເປັນຄົນສຳເລັດຄົນທີຫົກເຊັ່ນກັນ. ບາງເທື່ອ, ການປ່ຽນຊີວິດບໍ່ໄດ້ເລີ່ມທີ່ການອ່ານໜັງສື, ແຕ່ເລີ່ມທີ່ການປ່ຽນສັງຄົມ. ຈົ່ງກ້າທີ່ຈະຍ່າງອອກມາຈາກວົງສົນທະນາທີ່ເຕັມໄປດ້ວຍການນິນທາ, ການຈັບຜິດ ຫຼື ພະລັງງານລົບ ແລະ ພາຕົວເອງໄປຢູ່ໃນບ່ອນທີ່ເຮັດໃຫ້ທ່ານເຕີບໂຕ. ຈຳໄວ້ວ່າ, ນົກອິນຊີຈະບໍ່ບິນຮ່ວມຝູງກັບນົກກາງແກ. ລົ້ມໃຫ້ເປັນ. ໃນໂລກນີ້ບໍ່ມີໃຜທີ່ປະສົບຄວາມສຳເລັດໂດຍບໍ່ເຄີຍບາດເຈັບ. J.K. Rowling ຖືກປະຕິເສດຈາກສຳນັກພິມ 12 ຄັ້ງ. ແຈັກ ມາ ສະໝັກວຽກບໍ່ຜ່ານ 30 ບ່ອນ. ສິ່ງທີ່ແຍກຜູ້ຊະນະອອກຈາກຜູ້ແພ້ ບໍ່ແມ່ນການບໍ່ລົ້ມ, ແຕ່ຄືຄວາມໄວໃນການລຸກ. ເມື່ອເຈີບັນຫາ, ຢ່າຖາມວ່າ ເປັນຫຍັງຕ້ອງເປັນຂ້ອຍ? ແຕ່ໃຫ້ຖາມວ່າ ເຫດການນີ້ສອນຫຍັງຂ້ອຍແດ່? ທຸກຮອຍແປວຄືຫຼັກຖານຂອງນັກສູ້. ຢ່າຢ້ານທີ່ຈະລອງຜິດລອງຖືກ, ເພາະຄວາມລົ້ມເຫຼວບໍ່ແມ່ນຂົ້ວກົງຂ້າມຂອງຄວາມສຳເລັດ, ແຕ່ມັນຄືສ່ວນປະກອບສຳຄັນຂອງຄວາມສຳເລັດ. ຖ້າຄລິບນີ້ມີປະໂຫຍດ, ຢ່າລືມກົດແຊໃຫ້ຄົນທີ່ທ່ານຮັກ ແລະ ກົດຕິດຕາມເພື່ອເຕີບໂຕໄປພ້ອມກັນ. ແລ້ວພົບກັນໃໝ່ທີ່ເສັ້ນໄຊແຫ່ງຄວາມສຳເລັດ. ສະບາຍດີ.